ເຮີ້ຍ ທຸກຄົນ ມາເລາະຫາປາແລ້ວກໍເຫັນປາດິມນີ້ ນີ້ ເອົາ ປາມັນຢູ່ນີ້ສອງໂຕ ໂຕນ້ອຍກັບໂຕໃຫຍ່ເດ້ ໂຕໃຫຍ່ນີ້ ໄປແລ້ວ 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 ນີ້ ເສັດໂຈນ ຍັງອີກໂຕໜຶ່ງ ໂຕນ້ອຍມັນຢູ່ພຸ້ນບາດນີ້ ນີ້ໂຕນ້ອຍກໍຢ້ານນ້ອຍຄັກອີ່ຫຼີ ເບິ່ງຊົງນີ້ ມັນໂຕບໍ່ໄດ້ໃຫຍ່ປານໃດເດ້ ປາໂຕນ້ອຍ. ນ້ອຍບໍ່ ຫຼືໂຕໃຫຍ່ ເອົາ ໄປຊິລະ ຫາຍຕົວ ໂອ້ ມັນລີ້ຢູ່ໃນນີ້. ເບິ່ງນາ ຊິງົມເອົານີ້ ມັນຢູ່ໃສວະ ອັນເດ ມາ ຮຽບຮ້ອຍ ນີ້ ພໍດີປີ້ງ ໂຕທີສອງ ນີ້ ປາເຮົາກໍໄດ້ສອງໂຕ ໄປຫາກັນຕໍ່ເລີຍ ເລາະໄປແຖວນີ້ແຫຼະນີ້ ໜ້າຊິມີຫຼົງເຫຼືອຢູ່. ປານະມັນມາຢູ່ໃນນີ້ ມັນແລ່ນລອຍລົງໄປແລ້ວ ຢາຍສອງໂຕຫັ້ນເດ້ ມັນໄຫຼລົງໄປຫັ້ນນະ ມັນກໍຊິໄປອໍກັນຢູ່ແຖວນັ້ນລະ ໄປ ຊິນຳລົງໄປຫາພຸ້ນ. ຫົນທາງນີ້ເຂົາກໍຫາກະເຮັດ ຍັງເທຄອນກຣີດໄວ້ເບິດ ຖ້ານ້ຳຖ້ວມກ່ອນ. ໂອ້ ລອຍລິບໆລັບໆໄປແລ້ວ. ໃນນີ້ເດ້ ມີບໍ່? ມີແຕ່ປານ້ອຍຢູ່ນີ້ນະ. ໄປຫາກັນຕໍ່ ປາມັນກໍຊິມາອໍກັນຢູ່ໃນນີ້ ຖ້າມັນບົກຊະກ່ອນ ຈັ່ງຊິມາຫາໃໝ່. ທີ່ນ້ຳຍັງຫຼາຍຢູ່. ແທງປາ ຖືກບໍ່? ຖືກແລ້ວມະ ດີ້ນກະແດ່ວກະແດ່ວຢູ່. ປາຫຍັງວະ? ປາອະໄລ? ປາອະໄລ? ໂອ້ ປາຂາວ ປາຂາວໂຕໃຫຍ່ຊະດ້ວຍ. ນີ້ ອ້ວນຊຽວ ຮຽບຮ້ອຍ. ໂຕທີສາມ ຖືກສະໝວກຊະ. ທຸກຄົນ ຕອນນີ້ກໍເຫັນປາແລ້ວດຽວນີ້. ເຮີ້ຍ ໄປໃສ ໄປໃສນີ້? ເສັດໄປແລ້ວອີກໜຶ່ງ. ຖືກບໍ່? ແທງປານ້ຳເລິກ ເອົ້າ ຖືກເສີຍ ຮຽບຮ້ອຍເດ້. ມາລອຍໃຫ້ເຫັນ ມັນກໍຮຽບຮ້ອຍໂລດແລ້ວ. ຫາຕໍ່ເດ້ ຜົນງານເຮົາກໍດີ ສີ່ໂຕແລ້ວ ໂຕທີຫ້າເອົາເມືອແລ້ວ. ຢ່ານີ້.